ສະບາຍດີພໍ່ແມ່ພີ່ນ້ອງ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວຄືເກົ່າຈ້າ. ມື້ນີ້ມາເລາະປ່າຫາກົ້ນມັນທຽນເນາະພີ່ນ້ອງ ກັບເອື້ອຍ ແລ້ວກໍຫຼານ ແມ່ນາງເກີດ ແລ້ວກໍສາວເກີດ ຈັກເອີ້ນນາງ ຈັກເອີ້ນສາວ. ມາເບິ່ງວ່າຊິໄດ້ອັນໜ້ອຍໄດ້ຫຼາຍສ່ຳໃດເນາະ ມັນຍາມນີ້ ຍາມເຮົາແລ້ວເຂົ້າເນາະ. ນີ້ ຕອນນີ້ກໍມາຮອດປ່າແລ້ວພີ່ນ້ອງ ເພາະວ່າຢູ່ຖຽງນາກໍມັນຢູ່ປ່າແລ້ວ ຍ່າງບໍ່ພໍສອງສາມໂຢບກໍຮອດປ່າ. ນີ້ກໍຄືເພິ່ນ ມື້ນີ້ກໍຮູ້ສຶກວ່າໜາວໆ ພີ່ນ້ອງ ລົມໜາວເລີ່ມມາແລ້ວ ວິດຝົນແລ້ວ. ເຮົາເລາະເບິ່ງແຖວນີ້ແຫຼະ ເຄືອມັນກະ ເພາະວ່າເຄີຍກົ້ນແຕ່ລະປີ ແຕ່ລະປີພີ່ນ້ອງ. ມັນທຽນ ຄືວ່າໄດ້ຍິນອັນທາງຝັ່ງໄທນະ ເພິ່ນເອີ້ນມັນນົກບໍ ແມ່ນບໍ່ພີ່ນ້ອງ? ແລ້ວໄຮ່ແລ້ວນາ ແລ້ວກໍມາຫາເລາະປ່າຄືເກົ່າ ຫາເຫັດບໍ ຫາກົ້ນມັນບໍເນາະພີ່ນ້ອງ. ແຕ່ວ່າຈິລໍນີ້ເຂົາຢາກກິນແລ້ວ ເພາະວ່າມັນເບິດຄວາມແຊບແລ້ວເນາະ ຈິລໍນະ ເຂົາຊິເອີ້ນວ່າມັນເຂົ້າຈາວບໍ ມັນເປັນຈາວ. ມີແສງແດດອອກມາແລ້ວ. ເອີ ເຂົ້າກົ້ນນະ. ນີ້ເຄືອເພິ່ນກໍຊິປະມານນີ້ເນາະພີ່ນ້ອງ. ຄັນເຂົາຖົມນະ ນີ້ ຄັນເຂົາຖົມນະ ມັນມີໄດ໋. ເຄືອເພິ່ນກະ ນີ້ໃບເພິ່ນກະແບບນີ້ເນາະ ໃບເພິ່ນກະ ນີ້ ມັນທຽນ ເຄືອບັກໃຫຍ່ເຕີບ ເຄືອໜ້ອຍເຄືອໃຫຍ່. ພາສາໄທ ຄົນໄທເອີ້ນນະ ມັນນົກ ເຫັນແລ້ວບໍ່? ນາງເກີດກໍມານຳແມ່ເພິ່ນ ບໍ່ໄປຮອດໂຮງຮຽນ ເພິ່ນດີໃຈແມ່ເພິ່ນມາ. ຫາກົ້ນເອົາແຕ່ຂຸມເກົ່າເຂົາ ບໍ່ທັນເຂົາເຈົ້າ. ເອົາ ເທກະຕາຕຶມ ສະບາຍດີ ສະບາຍດີ. ງາມອີ່ຫຼີ. ສອງເບິ່ງໃນດອນນາຕະກົມ ມັນ ຄັນເຂົາບໍ່ຕະກົມ. ຫົວກະຫຼອນກະແຫຼນຢູ່ພີ່ນ້ອງ. ສາຍຕາ ບໍ່ຄືທາງນາສາລິນ ນາສາລິນນະ ຫົວໃຫຍ່ເດ້. ບຸປ່າພີ່ນ້ອງ ພາພີ່ໆ FC ບຸປ່າມື້ນີ້. ບຸປ່າ ບຸປ່າ ບຸປ່າ. ບຸປ່າບຸດົງ. ງົວ. ເອົາ ເອົາ ແມ່ເປັນຜູ້ກົ້ນ ຕູ້ເປັນຜູ້ໃສ່ກະຕ່າ. ຫາກົ້ນແຕ່ຂຸມເກົ່າເຂົາກະ ມັນຫົວໜ້ອຍເນາະພີ່ນ້ອງ ເພາະວ່າເພິ່ນປົງຫົວໃໝ່ອີກ. ເອື້ອຍເພິ່ນມາພໍ້ອັນໝ່ອງເຂົາບໍ່ທັນກົ້ນ ເຄືອໃຫຍ່ເຕີບພຸ້ນນະ. ມາເບິ່ງກັນວ່າຫົວເພິ່ນຊິໃຫຍ່ຫຼືຊິນ້ອຍເນາະພີ່ນ້ອງ. ໄມ້ ເລິກເຕີບບໍ່ເອື້ອຍ? ຂຸດລົງໄປເລື້ອຍໆ. ຈັ່ງຊີ້ແຫຼະ ຢູ່ບ້ານເຮົາເນາະ ຢາກຫຍັງກໍຫາເອົາພີ່ນ້ອງ ຫາກິນ ເພາະວ່າເອື້ອຍເພິ່ນກໍມາແຕ່ທຳງານຕິດໄຟ ແລ້ວເພິ່ນກໍຢາກມັນ ເພິ່ນກໍມາກົ່ນມັນ ມື້ອື່ນເພິ່ນກໍຊິໄປອີກແລ້ວ ກັບໄປສູ້ງານຕໍ່. ເບິ່ງ ເຮົາບໍ່ກິນແລ້ວບັດ ກໍແມ່ຊິໄປປ່າມື້ອື່ນນີ້ກໍຄິດຮອດຢູ່. ຫຶ? ໄປນຳບໍ່? ໄປນຳແມ່. ໂອ້ ນັ້ນໄງ. ພີ່ນ້ອງ ເຫັນບໍ່ ສີຂາວໆ? ຊູມໄດ້ຢູ່. ນີ້ມັນໃຫຍ່ກັດວ່າ ຮວນນີ້ນະ ເຄືອນີ້ນະ ບໍ່ທັນລະມີຜູ້ໃດກົ່ນພີ່ນ້ອງ ມັນກໍເລີຍຮວນສີໃຫຍ່ໆແດ່. ໂອ້ ຫັກຊະເນາະ ຢ່ານະ. ມີໝາກຂີ້ຫີນ ລະເອື້ອຍເພິ່ນກະ ກົ່ນລົງບໍ່ໄດ້ ກົ່ນລົງບໍ່ໄດ້ ລະເພິ່ນເອົາຊ່ຳນີ້ເນາະພີ່ນ້ອງ. ບັກໃຫຍ່ເຕີບ. ໂອ້ ງາມອີ່ຫຼີ. ຄັນແມ່ນໄດ້ຊຸດຄືຊິຄັກເນາະ. ມາເບິ່ງຂຸມນີ້ພີ່ນ້ອງ ຊິຫົວໃຫຍ່ຫຼືຫົວນ້ອຍ ເພາະວ່າເຄືອເພິ່ນກໍບໍ່ໃຫຍ່ປານໃດ. ຍັບແດ່ກວ່າ ໃຫ້ປີດແມ່ ນີ້ແຕ່ຂາວ. ເຂົ້າມາໃນປ່າກະໄດ້ຍິນແຕ່ສຽງລົມ ບໍ່ໜາວປານໃດເນາະ. ຖ້າເຮົາອອກໄປນອກແລ້ວກະໜາວໆ ພີ່ນ້ອງ. ເຮົາຢູ່ໃນປ່າ ປ່າມັນໜາ. ໂອ້ຍ. ນີ້ພີ່ນ້ອງ ໄດ້ອີກແລ້ວ. ແລ້ວກະຕ່າຍ. ນີ້ກຳລັງໄດ້ມັນສອງສາມຫົວເນາະພີ່ນ້ອງ. ອັນກະຕ່າມັນຍາວ ຫົວມັນມັນຍາວ ແລ້ວກະຫັກໃສ່ນຳ ແລ້ວເບິ່ງຄືມັນຫຼາຍ ເພາະວ່າຄັນເຮົາບໍ່ຫັກ ພັດຢ້ານມັນເຫ່ຍ. ໄປຍັງ ເກີດ ເພິ່ນມາພໍ້ແລ້ວພີ່ນ້ອງ ແລະເພິ່ນມາພໍ້ອີກແລ້ວເຄືອໜຶ່ງ ເຄືອໃຫຍ່ສ່ຳໂຕໃດ ຫົວໃຫຍ່ໂຕນັ້ນບໍ່ຈັກ. ຍ່າງໄປ. ເຄີຍໄດ້ແບບວ່າ ກົນລົງໄປເລິກໆ ແລ້ວບັດມາຊອກເບິ່ງຫົວມັນ ແລ້ວມັນສຸດແຕ່ເຫິງ ຢາກຮ້າຍ ຢາກຮ້າຍ ຕ້ອງກົນໄປແລ້ວກໍຊອກໄປນຳ. ມາລຸ້ນເບິ່ງວ່າເຄືອນີ້ຊິໃຫຍ່ສ່ຳເຄືອນັ້ນບໍ່ເນາະ ເພາະວ່າຄ່ອນຂ້າງວ່າເຄືອໃຫຍ່ຢູ່ໃດ໋ ໂຕນີ້ກະ. ເຖິງແລ້ວບໍ່? ວ້າຍ ຫັກຊ້ຳ ຫັກຊ້ຳ ວ່າຊິດຶງເອົາ. ເຖິງແລ້ວພີ່ນ້ອງ. ອຸດສ່າວ່າ ດຽວ ອຸດສ່າວ່າອັນໃຫ້ມັນສຸດ ເອົາມາພີ່ລະ ມາເບິ່ງ. ຫາຕໍ່ໃສ່ກັນພີ່ນ້ອງ. ກຳລັງວ່າຊິດຶງເອົາ ເພາະວ່າຫັກ ຄືວ່າແລ້ວຍັງຊິໄດ້ຫັກຄືເກົ່າ. ຄວາມຍາວເພິ່ນກະປະມານ ແຂນໜຶ່ງເນາະ ແຂນໜຶ່ງເນາະ. ເລາະໄປເລື້ອຍໆເນາະພີ່ນ້ອງ ເພາະວ່າຍັງບໍ່ໄດ້ພໍກິນ ເອື້ອຍເພິ່ນຢາກໄດ້ຫຼາຍໆເນາະ ເພາະວ່າດົນໆເພິ່ນໄດ້ກັບມາບ້ານເທື່ອເນາະ ເພິ່ນຄິດຮອດ. ຄິດຮອດແນວກິນບ້ານເຮົາ. ນີ້ພີ່ນ້ອງ ເລາະມາເລື້ອຍໆ ມາພໍ້ນີ້ ດອກກະໂຕກເນາະ ໝາກກະໂຕກນີ້ແຫຼະ. ແຕ່ຄາວອັນຍັງນ້ອຍເນາະ ອັນເວລາອັນເພິ່ນເປັນໝາກຫ້າວແຫຼະ ມາປິດເຮັດກະໂຕກ ຜູ້ໃດເຄີຍຫຼິ້ນແດ່? ເປັນຜົວຢູ່. ດອກກະໂຕກ ໝາກກະໂຕກ. ເລາະໄປເລື້ອຍໆເນາະພີ່ນ້ອງ ມາຮອດຝັ່ງນີ້ບັດນີ້ ສາວຍິງກັບຫຼານ ເອື້ອຍກັບລູກ ຈູງແຂນກັນໄປ ຈູງແຂນກັນມາຢູ່ໃນປ່ານີ້ແຫຼະ. ເວົ້າກັບບາບເນາະເຊັ່ນ. ພາຫຼານມາຫາບຸປ່າບຸດົງ. ປາດ ພີ່ນ້ອງ ໝາກສົ້ມສ່ຽວ ຍາມນີ້ນະ ເພິ່ນຊິເປັນໝາກເນາະ ໝາກສົ້ມສ່ຽວ ເປັນໝາກອຸດຸອຸໂດນ. ນີ້ພີ່ນ້ອງ ປາດ ທົ່ງຜັກຂະແຍງ ປາດ ພີ່ນ້ອງ ຍາມນີ້ເພິ່ນຊິເປັນດອກເດ້ເນາະ ໃກ້ຊີວິດຍາມຜັກຂະແຍງເລີຍ. ເຮົາຕ້ອງຫາເກັບ ເກັບ ແລ້ວກໍໄປຫາມັດແຫ້ງໄວ້ ໄວ້ກິນຍາມແລ້ງເນາະພີ່ນ້ອງ ໄວ້ໃສ່ແກງໜໍ່ໄມ້ຍາມແລ້ງ. ໂອ້ຍ ເມື່ອຍເດ້ພີ່ນ້ອງ ອ້ອງເຖົ້າເຊັນມາ ພາຫຼານໆ ອັນມາຖ້າເຂົາເອື້ອຍກັບສາວຍິງຢູ່ອັນນອກ ຂ້າງນອກປ່າເນາະ ເພາະວ່າສາວຍິງກັບເອື້ອຍເພິ່ນເຂົ້າໄປກົ້ນມັນຢູ່ປ່າ ພາຫຼານອອກມາຖ້າຢູ່ນອກເນາະ ເພາະວ່າຂ້າງໃນກໍຍຸງຫຼາຍ ແລ້ວກໍຢ້ານຫ່ານດາດແດ່ພີ່ນ້ອງ ເພາະວ່າຍາມນີ້ກໍມີຍຸງມີຫ່ານເນາະ ຢູ່ປ່າ. ເມື່ອຍ ເອົາມາຖ້າຢູ່ແຄມທາງພີ່ນ້ອງ. ປາດ ໄດ້ບັກຫຼາຍໜຶ່ງພີ່ນ້ອງ. ເຂົາເອື້ອຍກັບອັນສາວຍິງເພິ່ນກົ້ນເນາະ ສາວເອີ້ນພາຫຼານມາຖ້າຢູ່ຖຽງ. ແບ່ງກັນນຳ ເພາະວ່າອັນສາວຍິງກໍຊິພາເມືອ ເພາະວ່າສາວລິນເພິ່ນມາຫາ. ແມ່ນ ສາວລິນເພິ່ນກໍຢາກນຳ ເພິ່ນໃຫ້ເມືອຕົ້ມຢູ່ພຸ້ນ. ແມ່ນ ແຕ່ເອື້ອຍນະຍັງບໍ່ທັນມາ ເພິ່ນຍັງກົ້ນຢູ່ ຖາມສາວຍິງ ໃຫ້ສາວຍິງ ອັນເພິ່ນກໍເລີຍມາກ່ອນ ແລ້ວກໍແບ່ງກັນເນາະພີ່ນ້ອງ ປັນກັນກິນ. ຄັນໂຕຢູ່ໃນກະຕ່ານີ້ຊິແບ່ງໄວ້ໃຫ້ເອື້ອຍເພິ່ນເນາະ ສາວຍິງກັບສາວເອີ້ນກໍຊິ ສາວເອີ້ນກັບສາວຍິງກໍຊິເມືອບ້ານ ເມືອນຳກັນ ເພາະວ່າກັບສາວຍິງກໍຊິເມືອຕົ້ມກັນກິນຢູ່ບ້ານນຳກັນເນາະ ເພາະວ່າຢູ່ນານີ້ຊິປະໃຫ້ເອື້ອຍເພິ່ນຕົ້ມ. ພາກັນເມືອເນາະພີ່ນ້ອງ ເພາະວ່າອັນ ຢູ່ນານະ ປະໃຫ້ເອື້ອຍເພິ່ນຕົ້ມເນາະ. ສາວເອິນກັບສາວຍິງນະ ພາກັນເມືອແລ້ວ ເພາະວ່າສາວລິນເພິ່ນລັດຖ້າກິນມັນຢູ່ເນາະ ຊິພາກັນເມືອຕົ້ມກິນຢູ່ພຸ້ນ ຢູ່ເຮືອນສາວຍິງ. ຮອດເຮືອນສາວຍິງແລ້ວ ສາວຍິງເພິ່ນກໍລ້າງພີ່ນ້ອງ ລ້າງຕຽມຊິຕົ້ມເນາະ. ນີ້ ເຮົາກໍຕ້ອງລ້າງໃຫ້ເພິ່ນຊິສະອາດແດ່ເນາະພີ່ນ້ອງ ເພາະວ່າມັນນີ້ມັນຢູ່ໃນດິນເດ້ ມັນກໍຢາກລ້າງຍາກແດ່. ສຸກແລ້ວພີ່ນ້ອງ ມາເດີ ກິນມັນນຳກັນພີ່ນ້ອງ ເດີທຸກຄົນ ຫຼາຍຄົນເດ້ກິນມື້ນີ້ ແມ່ດາແລ້ວກະບ່າວດາວ.